ແຕ່ຢູ່ເມືອງໄທແລ້ວເປັນຈັ່ງໃດ ບັດນີ້ແບບໄປເຮັດເມືອງໄທຫັ້ນນະ ແຕກຕ່າງກັບບ້ານເຮົາຢູ່ບໍ່? ແຕກຕ່າງເລີຍ ແຕ່ວ່າເຮົາມັນບໍ່ໄດ້ຢູ່ໃນເມືອງນະ ຢູ່ຕາມບ້ານນອກ. ຖະໜົນຫົນທາງເພິ່ນເດຊະ? ດີ ຖະໜົນຫົນທາງ. ແມ່ນ ມັກແຕ່ຖະໜົນຫົນທາງເພິ່ນ ແລ້ວກະ ຄວາມສະດວກນະ ແບບແທັກຊີຫຍັງ ແບບ ສະດວກ ຫຼາຍຢ່າງ. ໂອ້ ຫຼາຍຢ່າງເນາະ. ແມ່ນ ເຮົາຊິໄປໃສກະສະດວກສະບາຍ ມີລົດ. ແມ່ນ ໂທຫາ ຫຼືວ່າໃຊ້ແອັບຫຍັງກະໄດ້. ມາແຕ່ແບບຫຼັກ 35 ມາຈາກແຂວງໄຊຍະບູລີ ມາແຕ່ໄກໆ ເພິ່ນເອົາມາແຕ່ພຸ້ນເນາະ ມາຫາເງິນຫາຄຳ ມາບຸກເບີກໄຮ່ບຸກເບີກນາເນາະ ຢູ່ທາງບ້ານສາວຜູ້ໄທນະ. ປີໜຶ່ງເພິ່ນໄດ້ບໍ່ຕ່ຳກວ່າເປັນຫຼາຍລ້ານບາດຢູ່ພີ່ນ້ອງ ສ່ວນຫຼາຍບ້ານສາວຜູ້ໄທ. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ສະຫວັດດີແມ່ ສະບາຍດີປ້າລຸງ FC ແນ່ອອນລາ. ມື້ນີ້ກະສາວຜູ້ໄທຊິພາ FC ມາເບິ່ງເນາະ ມາເບິ່ງລົດໄຖນາຄູໂບຕ້າເນາະ ຫຼືວ່າລົດໄຖໃຫຍ່ເນາະ ລົດໄຖພວງມາໄລ. ທາງສາວຜູ້ໄທຊິເອີ້ນວ່າລົດດຸດ ລົດດຸດເນາະ. ບັດ FC ຝັ່ງໄທເພິ່ນຊິເອີ້ນວ່າລົດໄຖແມ່ນບໍ່ FC? ຖ້າວ່າຜິດກໍຂໍໂທດຂໍອະໄພນຳເດີເນາະ. ຄືຈ້າງເພິ່ນມາດັນດິນ ດັນດິນຖົມໜ້າບ້ານໃຫ້ເນາະ. ລົດໄຖແບບນີ້ສາວຜູ້ໄທ ບ້ານສາວຜູ້ໄທຈະນິຍົມຈ້າງມາບຸກເບີກນາແລ້ງນາປີເນາະ ບຸກເບີກດັນດິນ ແບບວ່າເຮົາຊື້ດິນເປັນກອງເປັນກອງ ແລ້ວກໍມາຈ້າງໃຫ້ເພິ່ນມາດັນ ດັນເກດກວາດໃຫ້ມັນລະອຽດ ໃຫ້ມັນງາມນະເນາະ. ບ້ານສາວຜູ້ໄທຈະນິຍົມຈ້າງລົດໄຖນາຄູໂບຕ້າແບບນີ້ເນາະ. ແລ້ວກະຊິມາສອບຖາມເພິ່ນເນາະວ່າລາຍໄດ້ຂອງເພິ່ນຕໍ່ປີນີ້ເທົ່າໃດເນາະ ວ່າເພິ່ນໄປຫາບຸກເບີກໄຮ່ບຸກເບີກນາ ຫຼືວ່າເກດດິນດັນດິນນີ້ເນາະ FC. ໂອ້ ຕອນນີ້ຄືຈ້າງລົດໄຖນາລົດໃຫຍ່ເນາະ ດຸດດິນຖົມດິນທີ່ຖົມຢູ່ໜອງຫັ້ນເນາະ. ພໍດີມັນເປັນທີ່ຂອງເກົ່າເນາະ ເປັນຂອງພໍ່ເຖົ້າ ຖົມ ຕອນຍັງບໍ່ໄດ້ຖົມມັນເປັນທີ່ດິນລວມເນາະ ແຕ່ບັດນີ້ພໍຖົມແລ້ວ ຜູ້ໃຫຍ່ເພິ່ນວ່າເປັນທີ່ດິນເພິ່ນ ກໍເລີຍຕ້ອງຈ້າງລົດມາດຸດອອກເນາະ ຈ້າງລົດໄຖ ໄຖນາຂອງໄທ ແຮງອີ່ຫຼີທຸກຄົນ. ດຽວຊິພາສຳພາດອັນເຈົ້າຂອງລົດເພິ່ນເນາະ ວ່າເພິ່ນໄປຮັບຈ້າງແບບຍູ້ດິນ ຖົມດິນ ດັນໄຮ່ດັນນາ ແປງໄຮ່ແປງນາ ບຸກເບີກນານີ້ເນາະ ໄດ້ປີໜຶ່ງປະມານຈັກແສນບາດ ລ້ານບາດເນາະພີ່ນ້ອງ ລາຍໄດ້ຕໍ່ປີຂອງເພິ່ນ. ລົດໄຖທາງບ້ານສາວຜູ້ໄທມີໜ້ອຍຫຼາຍເນາະ ລົດໄຖນາຄູໂບຕ້າແບບນີ້. ຖ້າໃຜໄດ້ນີ້ກະຖືວ່າເຮືອນນັ້ນນີ້ມີເງິນສຸດໆເລີຍແຫຼະ ແບບທຳລາຍໄດ້ໃຫ້ໄດ້ປີໜຶ່ງຫຼາຍໆແສນບາດເລີຍແຫຼະພີ່ນ້ອງເອີຍ. ຄູໂບຕ້າ. ຍູ້ດິນມາຖົມດິນຂອງສາວຜູ້ໄທເອງເນາະ ຂອງແມ່ສາວຜູ້ໄທເອງ. ຖົມໃສ່ແຈໃຫ້ມັນເຕັມນະ ແຈໃຫ້ມັນເຕັມເລີຍບໍ? ໄປໃຫ້ມັນເຕັມເລີຍ. ເຄລົງພີ້ໃຫ້ມັນເຕັມໄປ ເຄໃຫ້ເຕັມເລີຍເນາະ. ແຮງໄດ້ໃຈອີ່ຫຼີ. ສຸດຍອດ. ທາງບ້ານສາວຜູ້ໄທເພິ່ນໄປບຸກເບີກນາກະລົດອັນນີ້ລະ ບຸກເບີກເຮັກຕາໜຶ່ງປະມານ 60,000 ບາດເລີຍເນາະ, 60,000 70,000 ບາດເລີຍເນາະ. ເພິ່ນໄລ່ເປັນເຮັກຕາແບບນີ້ເນາະ. ລົດໄຖຄູໂບຕ້າ. ຖ້າວ່າເຮືອນໃດມີນີ້ ສ່ວນຫຼາຍຊິເອົາມາຈາກໂນ້ນນະ ໄຊຍະບູລີ ທາງຫຼັກ 35 ພຸ້ນເນາະ. ສ່ວນຫຼາຍທາງບ້ານສາວຜູ້ໄທຊິບໍ່ຄ່ອຍມີປານໃດເນາະ ເຂດບ້ານ ເຂດຊົນນະບົດບ້ານສາວຜູ້ໄທນີ້ ແມ່ນບໍ່ມີເລີຍເນາະ. ມີກະທາງບ້ານຕາແລ້ວມີຄອບຄົວໜຶ່ງເນາະ, ກະຫັ້ນມີແຕ່ເພິ່ນມາແຕ່ແບບຫຼັກ 35 ມາຈາກແຂວງໄຊຍະບູລີ ມາແຕ່ໄກໆ ເພິ່ນເອົາມາແຕ່ພຸ້ນເນາະ ມາຫາເງິນຫາຄຳ ມາບຸກເບີກໄຮ່ບຸກເບີກນາເນາະ ຢູ່ທາງບ້ານສາວຜູ້ໄທນະ. ປີໜຶ່ງເພິ່ນໄດ້ບໍ່ຕ່ຳກວ່າເປັນຫຼາຍລ້ານບາດຢູ່ພີ່ນ້ອງ. ສ່ວນຫຼາຍບ້ານສາວຜູ້ໄທ ກະທາງ ສປປ ລາວນີ້ຊິ ສ່ວນຫຼາຍກະຊິໃຊ້ແບບເປັນເງິນບາດເນາະພີ່ນ້ອງ, ແບບວ່າຊື້ຂາຍກະຄືກັນເນາະ, ແຕ່ວ່າເພິ່ນນິຍົມຈະໃຊ້ເງິນບາດເນາະ ດຸດໄຮ່ດຸດນາ. ຄືແມ່ສາວຜູ້ໄທຈ້າງອັນເພິ່ນມາດັນດິນຖົມໜ້າບ້ານໃຫ້ນີ້ ກະຈ້າງເພິ່ນຢູ່ 2,000 ບາດພຸ້ນເນາະ. ດັນດິນບໍ່ຫຼາຍປານໃດເນາະ ກະ 2,000 ບາດເລີຍພີ່ນ້ອງ. ຄັນເປັນເງິນລາວກະປະມານລ້ານກວ່າເນາະ, ປະມານລ້ານສາມສີ່ແສນກີບເນາະ. ເອົາລະ ຜູ້ສາວ ເອົາລະ ສະບາຍດີ. ສະບາຍດີ FC ແດ່ ປ້າລຸງ FC ນະ. ເອົາລະ ພາມາເບິ່ງລົດໄຖນາຄູໂບຕ້າ ນຳເຂົ້າຈາກປະເທດໄທ. ດັນດິນ ດັນໄຮ່ ບຸກເບີກໄຮ່ ບຸກເບີກນາ. ໂອ້ ສຸດຍອດເລີຍພີ່ນ້ອງ. ຕອນນີ້ກໍຄືເພິ່ນກໍດຸດແລ້ວແລ້ວເນາະ, ກໍຊາວຜູ້ໄທຊິພາໄປສຳພາດຕອນທີ່ເພິ່ນດຸດແລ້ວເນາະ, ເຈົ້າຂອງເພິ່ນ ຫຼືວ່າເຈົ້າຂອງເພິ່ນພັດພາໄປງານໃຊ່ເນາະ, ກໍເລີຍຖາມແບບວ່າລູກນ້ອງເພິ່ນເນາະ, ລູກນ້ອງເພິ່ນທີ່ມາດຸດມາທຳງານນຳເພິ່ນ ຂັບລົດນຳເພິ່ນເນາະທຸກຄົນ. ຖ້າຕິດຕາມຮັບຊົມ EP ຕໍ່ໄປເດີ ຄລິບຕໍ່ໄປເນາະ ວ່າເພິ່ນມີລາຍໄດ້ຕໍ່ປີນີ້ເທົ່າໃດເນາະ, ແລ້ວກະເພິ່ນໄດ້ຄ່າຈ້າງມາຂັບລົດດຸດນີ້ແບບເທົ່າໃດ, ເພິ່ນເຄີຍໄປທຳງານຢູ່ເມືອງໄທບໍ່ນະເນາະ. ວ່າສາວຜູ້ໄທຊິພາໄປສອບຖາມໃນ EP ຕໍ່ໄປເດີຈ້າ. ຄລິບນີ້ຂໍຈົບໄວ້ພຽງເທົ່ານີ້ເນາະ. ຂອບຄຸນຈ້າ. ຝາກຕິດຕາມດ້ວຍນະຄະ. ຂອບຄຸນຄ່ະ.